ຊືດອອກອີກ. ຖ່າຍຮູບເລີຍ. ເອີ ຊືດອອກ. ໄປຈົມລຸກນະແມ່ ຈົມລຸກ. ມາໄດ້ນີ້ ພໍ່ ມົດນີ້ໄວ້ຄົບ ລຸກແລ່ນບໍ່ໄດ້ດອກເນາະ. ລູກຊາຍຫຼ້າ ພີ່ນ້ອງເນາະ ຄຸນໝູ. ຍາກແລ້ວ. ມື້ຄື ບໍ່ ມັນເລືອດຊືດ. ວ່າຊິຖ່າຍແຫຼະ ບໍ່ຖ່າຍ. ບາດນີ້ອ້າຍຊິຊວນມາເຮັດຢູທູບເບິ່ງ. ຄັນເຮົາບໍ່ຕີງ ເອີ ຄັນເຮົາຕີງເອງນີ້ ຝາກຕິດຕາມບ່າວໂອລິແດ່ເດີ ພີ່ນ້ອງເບິດສູ່ຜູ້ສູ່ຄົນ. ກິນຈົນເບິດລະ. ແຊບບໍ່ພໍ່? ແຊບ. ໄດ້ກິນເຂົ້າໄດ້ແລ້ວເດ້. ກິນເຂົ້າ ຫຼືຫຍອກກັບອາຫານບໍ່ມີແຈ່ວ. ແຊບເສີຍ. ສຸກຢູ່ບໍ່ເຂົ້າປີ້ງ? ນີ້ ກິນອັນທະງົວ. ເອີ ບໍ່ຮູ້ ເຂົ້າອາຄາຍ ອາຄາຍຂ້າງງົວ. ມີບໍ່ຕົກແລ້ວຕົກເອງວ່າເນາະ. ທັນແລ້ວຄັບ. ເຂົ້າເຮົາຈະວ່າເປັນຊອບແລ້ວປານນີ້. ໄປແກ້ເຂົ້າໄດ້ ເຂົ້າເຈັດລົດໄຖ ເມື່ອເຊົ້ານະ. ຂາຍເບິດບໍ່ປະມານນະ? ບໍ່ ຂາຍສອງຕົນ 40 ປາຍຄັບເນາະ. ແລ້ວກໍມັນແກ້ໄປ ບໍ່ຕິດຊ້ຳນະ. ແລ້ວແກ້ໄປ ຕິດແຕ່ບ່ອນອື່ນມາ ເຫຼືອຈາກລົບ ຕົວອື່ນແລ້ວອອກ ເຫຼືອເປັນເຂົ້າອາວ. ຄ້ານຕິດນະມື້ນະ ມາລະໂຈມຂຶ້ນໂຈມຂຶ້ນກັບລຸງກຳ. ຕິດຢູ່ພຸ້ນລະ. ລາວໄປຕິດຢູ່ພຸ້ນແລ້ວ. ໄປນຳ. ລາວລະໄປ. ໄປຜູ້ດຽວຫັ້ນແຫຼະ. ໄປກັບນ້ຳ. ມັນບໍ່ກິນ ກ່ຽວກັນປານນັ້ນ. ໄດ້ໂລເທົ່າໃດກໍເອົາ ແລ້ວຈຸດຄວາມສາມາດ. ລາວຊ່ອຍຕິ ລາວມາຈອບຢູ່ ລາວມາຈອບ ລຸງກຳຕາງມາຈອບຊີ້ນະ ເນາະພໍ່. ເອົາຢູ່ບໍ່? ມັນຍາກກິນນຳບໍ່ໄດ້ແຂງປະ. ແຊບ ເອົາບໍ່ເຂົ້າ ພໍບໍ່ເຂົ້າ. ບອກພໍ່ໂຕປາດເອົາໃຫ້ເບິດຫຳມັນນະ ມັດໃສ່ຕູ້ເຢັນໄວ້ ບໍ່ເຖົ້າແຊງເດີ. ງົວໂຕຂ້າງງົວແບບນີ້ ເອົາບໍ່ໄດ້ຂ້າ ບໍ່ໄດ້ ມີແຕ່ໂຕແມ່. ແມ່ແຊບເລີຍ ໂຕນີ້ແຊບກວ່າໝູ່. ບັດ ມັນເປັນນຳມັນລຽກ ນັ້ນຈັ່ງໃຫ້ໄອ້ນົນຂ້າໂຕຄັກໆ ເອົາມາກິນເນາະພໍ່ເນາະ. ເອົາມາແຕ່ວຽງ ໂຕອັນໜຶ່ງ 2 ລ້ານ. ຜ່າແລ້ວ ແລ້ວມັນດີ. ອັນແລ້ວ ອັນປູກອ້ອຍກ່ອນຊິເອົາ ຢ່າໄປ ຢ່າໃຫ້ມັນແລ້ວນະ ປູກອ້ອຍນະ ເອົາກ່ອນປູກອ້ອຍນີ້ນະ ແລ້ວປູກອ້ອຍຈັ່ງເອົາໂຕໃໝ່. ປູກອ້ອຍແລ້ວກ່ອນຕິເພິ່ນວ່ານະ. ເອີ ໂຕໜຶ່ງ 2 ລ້ານເພິ່ນວ່ານະ ເອົາຊຸ ກະຂ້າໂລດແລ້ວ. ເອົາເຮັດໂລດນະ ເຮົາຊິເອົາເຄິ່ງພູ. ໂຕນັ້ນ 2 ລ້ານກະ 4 ພູດ ສົມມຸດວ່າເນາະ. ຜູກແຂນນາຍຈິງວ່າພັນບໍ່ດີ. ເຮືອນນັ້ນກໍພູດໜຶ່ງ ຜູ້ໃດພັນບໍ່ດີນະ. ເອົານາຍໄປບອກນາຍ ຜູກແຂນໄວ້ໄປໄດ້. ເລີ່ມມາເອີ້ນກັນແລ້ວເບິ່ງ. ຫຼິ້ນໂທລະສັບໃຜນະ? ເຂົ້າໃຈ ເສຍເງິນ ເສຍເງິນນະ. ໂອ້ ມັນຍັງມາແລ້ວເນາະ ຂວັນ. ຜູກໄວ້ເນາະ ປ້າຕາຊິຜູກຂວັນໃຫ້ເຈົ້າແມ່ພີ່ນ້ອງ. ຂວັນໄວ້ໃຫ້ມັນແຮງມາແລ້ວ. ນ້ຳ ມີໜ້ອຍກໍຜູກໜ້ອຍ. ຜູກເອົາຂວັນເດ້. ເອົາມາແດ່ ເຂົ້າມາແດ່ ຜູກແຂນໃຫ້ພໍ່ ຜູກແຂນໃຫ້ພໍ່. ສະບາຍດີເດີພີ່ນ້ອງ ທັກທາຍສະບາຍດີເດີພີ່ນ້ອງ. ມື້ນີ້ຢູ່ກັນເວລາອັນ 3 ໂມງແລງ ພີ່ນ້ອງເອີຍເນາະ. ມື້ນີ້ນະ ເບົາລິກກໍບໍ່ໄດ້ໄປໃສ ແກ້ເຂົ້າມາແລ້ວກໍວ່າຊິໄປຖ່າຍປ້າອອດພີ່ນ້ອງ. ກະຈຸດທ້າຍອາການພໍ່ນະ ອຸ້ມເຂົ້າຫ້ອງນ້ຳ ແລ້ວກໍອຸ້ມອອກ ລາວເພຍແຮງ ລາວອ່ອນເພຍແຮງພີ່ນ້ອງເນາະ. ມື້ຮືເນາະພີ່ນ້ອງ ມື້ຮືວ່າຊິເອົາລາວໄປເປົ່າທາງຜີເນາະ ໄດ້ຍິນວ່າທາງຜີດີ ຊິເອົາໄປເປົ່າທາງຜີບາດນີ້ ຫຼາຍຢ່າງພີ່ນ້ອງເນາະ ຕ້ອງໄປເປົ່າທາງຜີລອງເບິ່ງ. ເມື່ອກີ້ເຮັດຫຍັງ? ອ້າຍ ຫາກິນສົ້ມກິນເຊັບ ວ່າຊິເອົາໄປເປົ່າທາງຜີພີ່ນ້ອງ ຢູ່ແຖວບ້ານໃກ້ນີ້ລະ. ເພາະວ່າບາງເທື່ອກໍວ່າແນວນັ້ນແນວນີ້ເຮັດ ແຕ່ວ່າທາງການແພດນະ ເຮົາຮູ້ແລ້ວວ່າລາວເປັນຕັບ ຕ່ວ່າທາງຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ແກ່ເພິ່ນບໍ່ສະບາຍໃຈ ເພາະວ່າເພິ່ນຍັງມີຄວາມເຊື່ອແບບເລື່ອງຜີເລື່ອງສາງຢູ່ເນາະພີ່ນ້ອງ. ເຮົາກໍມີຢູ່ຄວາມເຊື່ອເລື່ອງຜີເລື່ອງສາງ ແຕ່ວ່າບາງຄັ້ງເຮົາກໍຕ້ອງຍອມຮັບຄວາມຈິງ ແຕ່ວ່າເຮົາກໍເຮັດໃຫ້ເພິ່ນນະສະບາຍໃຈ ໃຫ້ເພິ່ນບໍ່ຄ້າງຄາໃຈວ່າໄດ້ປົວຖືກເຖິງທີ່ສຸດແລ້ວ ໃນນ້ອງນຸ່ງເພິ່ນ ນ້ອງນຸ່ງເພິ່ນເປັນແບບເອື້ອຍລາວ ແລ້ວກະອ້າຍລາວແບບນີ້ນະພີ່ນ້ອງ ອ້າຍພໍ່ນະ ເພິ່ນວ່າລອງໄປເປົ່າເບິ່ງເດີ ລາວວ່າໃຫ້ລູກພາໄປແລ້ວ ຊຸມເຮົາຜູ້ເປັນລູກ ເຮົາກໍຕ້ອງແບບວ່າເຮົາກໍຢາກໃຫ້ພໍ່ເຮົາດີຢູ່ແລ້ວ ເຮົາຊິພາໄປໃຫ້ເບິດ ບໍ່ວ່າທັງຜີທັງສາງ ທັງບໍ່ຜີບໍ່ສາງ. ແລ້ວກໍວັນອາທິດພີ່ນ້ອງ ຖ້າລາວຫັນ ຖ້າລາວອັນນັ້ນ ພໍຂຶ້ນວຽງໄດ້ ກໍຊິຂຶ້ນໄປເອັກໂກເບິ່ງ ເອັກໂກເບິ່ງແລ້ວ ຖ້າປາດບີອອກໄດ້ກໍປາດບີອອກ ເພາະວ່າເຂົາໄປກວດເບິ່ງຕອນນັ້ນວ່າບີນະຕຶງແຮງ ແລ້ວກະຕັນພ້ອມ ລະເບິ່ງວ່າເພິ່ນຜ່າຕັດບີອອກໄດ້ບໍ່ ເພາະວ່າຕັບນະ ບາງເທື່ອມັນອາດຊິບໍ່ທັນໄດ້ເຂົ້າເລິກເຂົ້າຫຍັງ. ເຮົາບໍ່ຮູ້ດອກວ່າເຮົາຊິດີຫຼືບໍ່ດີ ແຕ່ວ່າມັນເປີເຊັນທີ່ໜ້ອຍທີ່ສຸດທີ່ເຮົາຊິສາມາດຫາຍໄດ້ ແຕ່ວ່າເຮົາກໍຕ້ອງລອງເບິ່ງໃນເປີເຊັນທີ່ໜ້ອຍໂຕນີ້ເນາະພີ່ນ້ອງ. ຄົນເກີດມານີ້ ແມ່ນຢູ່ພີ່ນ້ອງ ເກີດມາແລ້ວແຕ່ລະຄົນຢູ່ເພື່ອຜູ້ອື່ນ ກໍຄືເບົາອີ່ຫຼີນີ້ເກີດມາກໍຢູ່ເພື່ອຜູ້ອື່ນຄືກັນ ບໍ່ມີໃຜຢູ່ເພື່ອຕົວເອງ ແບບຢູ່ເພື່ອຜູ້ອື່ນ ຜູ້ອື່ນນະແພງເຮົາ ແລ້ວກະເຮົາກໍແພງຜູ້ອື່ນ ແບບວ່າເຮົາກໍຕ້ອງຫາເງິນລ້ຽງ ຄືລູກເຮົານີ້ ພໍໄດ້ຫາເງິນຊື້ນົມລ້ຽງລູກ ລ້ຽງລູກລ້ຽງເຕົ້າ ລ້ຽງເມຍ ລ້ຽງພໍ່ລ້ຽງແມ່ ຜູ້ເພິ່ນຍັງຢູ່ຫັ້ນນະ ນັ້ນຄືການຢູ່ເພື່ອຜູ້ອື່ນ ດ້ວຍແຕ່ໂຕເອງນະ ມັນກໍທຳມະດາພີ່ນ້ອງເນາະ ທຳມະດາ. ເອົາ ພີ່ນ້ອງ ຖືວ່າຜິດພາດປະການໃດ ເບົາອີ່ຫຼີກໍຂໍໂທດແດ່ເດີພີ່ນ້ອງ ຂໍໂທດຂໍອະໄພ. ເຮົາບໍ່ໄດ້ໄປໃສດອກ ມີແຕ່ອັບເດດອາການພໍ່ ຖ້າພໍ່ເພິ່ນກິນເຂົ້າໄດ້ຢູ່ ເລື່ອງກິນເຂົ້າກິນໄດ້ ແຕ່ວ່າເພິ່ນຍ່າງເຂົ້າຫ້ອງນ້ຳແລ້ວເພິ່ນເມື່ອຍ ເມື່ອຍມານອນກໍເວົ້າດັງໄດ໋ ເວົ້າດັງອີ່ຫຼີເນາະ ເວົ້າດັງອອບໆ. ມາເຂົ້າແລ້ວລະ ເບິ່ງເດີ ເຂົ້ານ້ຳຊຳປາ ນີ້ນະພີ່ນ້ອງ ໄປເຮືອນເກົ່າຫຼັງເນາະ. ລົດຄັນນີ້ນີ້ຊິເອົາໃຫ້ລາວເລີຍເດ້ພີ່ນ້ອງເອີຍ ລາວບອກ. ຜູກແຂນນີ້ຮະ ຕ້ອງໄດ້ຄລິບ ຜູກແຂນແຫຼະ ຜູກແຂນ ປ້າຜູກແຂນຫັ້ນແຫຼະ. ເວົ້າດັງເດ້ ວານນີ້ເຈົ້າ ຊ່ວງນີ້ເຈົ້າບໍ່ໄດ້ເວົ້າໄດ້ໃດ໋. ໂອ້ຍ ວານນີ້ ເຈົ້າຄ້າງຫຸ້ຍໆ ໃສ່ນ້ຳມັນລົດວ່າໄປ ໂອ້ຍ ໄດ້ຢູ່ດອກຈັກລິດມານີ້ ນີ້ ປ້າຜູກແຂນໃຫ້. ຈັກ ພາເມຍກິນເຂົ້າໄດ້ລະ ພໍ່ກິນນ້ຳກ່ອນ. ຊິເຮັດຫຍັງ? ພໍ່ກິນນ້ຳ ກິນນ້ຳ ກິນນ້ຳຢາ ນ້ຳຢາບ່າວແມັກ ນ້ຳຮັກຢາບ່າວແມັກ ບ່າວແມັກ ຜົວສາວພອນກໍຝາກຢາມາໃຫ້ກິນຄືກັນ. ນ້ຳຮັກຢາເພິ່ນ ລາວຊື້ເປັນລ້ານ ລາວຊື້ເບິດເປັນລ້ານກວ່າ ຝາກມາໃຫ້. ນ້ຳຮ້ອນພໍດີສົດ ພໍດີສົດບໍ່ພໍ່? ໂອ້ ຫຼັງບ້ານນີ້ປູກຜັກປູກຫຍັງໄດ້ເດ້ພໍ່ເອີຍນີ້. ອັນນີ້ຫຍ້າບໍ່ປູກນີ້ນະ. ໃຊ່ແມ່ນໃສ່ຝຸ່ນເນາະ. ກໍ່ກຳແພງໄວ້. ພວກເຈົ້າຈະກິນນະ ສົ້ມນະ ຈະກິນເດີ. ໂອ້ຍ ເປັນໄງ ຮ້ອນບໍ່? ຮ້ອນ ຮ້ອນນ້ຳ ຮ້ອນລົງຄໍຢູ່ບໍ່? ແຫ່ຫັນຢູ່ ຖ້າພໍ່ເພິ່ນນະພີ່ນ້ອງ ຄັນເພິ່ນຫັນແບບຊ່ຳນີ້ນະ ສາມາດຂຶ້ນວຽງແລ້ວໄປກວດໄດ້ເນາະພໍ່ເນາະ. ກວດໄດ້ ເພາະວ່າຍາດພີ່ນ້ອງກໍຫຼາຍເດ້ຢູ່ວຽງພີ່ນ້ອງ. ໂອ້ ຂຶ້ນໄປຫາລຸງຄຶດ ລຸງຄຳບຸນ ລຸງຊາຍ ແລ້ວກໍອ້າຍເປເລ່ ອ້າຍວິ ຄົນບ້ານເຮົາ ຫຼາຍໆເນາະ ຫຼາຍ ເພິ່ນໄປ ພະດັອກເຕີຕ່າງໆ ແມ່ນເບິດ ດັອກເຕີວຽງໄຊ ເຂົາໝໍນາຍພັນ ຄຳໄປ ນາຍພັນ ແຕ່ FC ຜູ້ເພິ່ນຢູ່ວຽງຈັນ ຖ້ານັ້ນກໍອັນນັ້ນແດ່ເດີ ທັກທາຍຫາບ່າວໂອລິແດ່ ພໍໄດ້ໄປຫຼິ້ນ ແລ້ວໃຫ້ຄຳແນະນຳ ເຮົາໄປບໍ່ໄດ້ເປັນໄດ໋ເນາະ ເພາະຖ້າມີ FC ຢູ່ວຽງຈັນຫັ້ນນາພີ່ນ້ອງ ເພິ່ນໃຫ້ຄຳແນະນຳວ່າໄປທາງນັ້ນເດີ ທາງນີ້ເດີ. ເຮົາຄົນເຊື່ອໄດ໋ເຮົາເນາະພໍ່ ຄົນເຊື່ອຄວາມຈິງ. ແນວຢາກແທ້ ເອີ ກໍແນວຈິງກໍຈິງ ເດ້ ເຮົາຊິ ປູກໄວ້ຈົນວ່າມັນໝົດ. ໃຫ້ຍ່າງໄປອີກເລີຍ. ບໍ່ເມື່ອຍບໍ່ພໍ່ຍ່າງໄປນະ? ເຊົາໂວກໆແລ້ວເພິ່ນ ເຊົາແລ້ວຮະ ຊິຍ່ຽວບໍ່? ບໍ່ ກິນນ້ຳແລ້ວ ເຂົ້າຫ້ອງນ້ຳ. ເອີ ບໍ່ໄດ້ຮູບບໍ່? ບໍ່. ໂອ້ຍ. ມາຈອກພໍ່ເຖົ້ານີ້ໄວ້. ຢາກຫາເງິນເອງ ໝູ່ຫາມາໃຫ້ ພໍ່ແມ່ກໍ 200,000 ບັກເອົາ 200,000 ຊ່ອຍນ້ຳມັນລົດ. ລະຜູກແທ້ໆເດ້ ສະແດງວ່າລາວຈ້າງໃຫ້ເຈົ້າໄປເຝົ້າໄດ້ດິເຮີ້ຍ. 400,000 ນີ້ໄປກັບໄດ້ສະບາຍບໍ່ຈັກ. ເອີ ເຮົາກິ ໄດ້ ໄປກັບໄດ້ ໄປກັບໄດ້ ລົດວີໂວ້ມັນຕ້ອງປະຢັດເຕີບ. ປູກ ແພງປູກນະລູກ ແພງປູກດູ ນະ ອ້າຍ ອັນນີ້ມາຫຼິ້ນນຳ. ເອີ ລູກຊາຍເບົາລິ ນັ້ນພໍ່ເຖົ້າລາວ ອັນນີ້ປູ່ ປູ່ຄືກັນ ໝໍນີ້ກໍໄດ້ ແທ້ກໍປູ່ຄືກັນແລ້ວ. ເອີ ກໍຈະປູ່ຄືກັນອີກ ປູ່. ເອີ ເຮົາເດ້ ເອີ ຊິຕິດກັນແລ້ວແລ່ນຫຼິ້ນນຳກັນ. ອໍ ນີ້ກ້າມມັນໃຫຍ່ຢູ່ ມັນກໍໂຕມັນນັ້ນ. ເມື່ອກີ້ເຮັດເປັນຄືຜ້າຂຽວແທ້ລູກ. ກ້າມມັນເປັນມັດເປັນມັດ ຢ່າຈຸກເດີ. ຮູບໄປ ໄປຖ່າຍຮູບຄູ່ກັບປູ່ໄວ້ ພໍ່ຖ່າຍໄວ້ໃຫ້ໄປ. ມາ ຖ່າຍຮູບຄູ່ກັນ ຢຽບສັກກະຕິ. ເອີ ຢຽບມາ ຢຽບໄປ ຢຽບມາ. ນີ້ ມານີ້. ເອີ ກີ້ຖ່າຍຮູບກັບໃຜ? ພໍ່ຊິໄປອັດກອບມາໃຫ້ເດີ. ອັດກອບມາໄວ້ເດີ. ຊືດອອກອີກ ຖ່າຍຮູບເລີຍ. ເອີ ຊືດອອກເນາະ. ໄປຈົມລູກໄໝ ຈົມລູກ. ມາໄດ້ນີ້ ພໍ່ ມົດນີ້ໄວ້ຄົບມັນລຸກແລ່ນບໍ່ໄດ້ດອກເນາະ. ລູກຊາຍຫຼ້າ ພີ່ນ້ອງເນາະ ຄຸນໝູ. ຍາກແລ້ວ. ມື້ຄື ບໍ່ ມັນເຫຼືອຊື່ ໄປອອກກຳລັງກາຍ ວ່າຊິຖ່າຍແຫຼະ ບໍ່ຖ່າຍ. ບາດນີ້ອ້າຍຊິຊວນມາເຮັດຢູທູບເບິດນີ້ ມັນຈະຢູ່ ໄດ້ຢູ່ນຳກັນ ເຝົ້າກັນ. ອ້າວ ຂ້ອຍເວົ້າແລ້ວຈະກິນ ຍັງບໍ່ເຊື່ອຂ້ອຍໄດ້ຫາ. ກິນດູ ກິນບໍ່ໄດ້. ສະບາຍດີ. ແມ່ຄ້າອອນລາຍເດ້ນີ້ ສຳພາດແດ່ເດີ ເຈົ້າສຳພາດລາວເດີ. ສຳພາດເລື່ອງໃດອັນນະ? ຢູ່ແມ່ຄ້າອອນລາຍ. ໄດ້ຂາຍດີຫຼາຍຄົນ. ຕູ້ຕ້ອຍ. ນີ້ ກິນເຮັດເປັນນະ. ຕົກໄດ້ລູກ. ຕົວນັ້ນກໍຕົກລົງຫັ້ນ ແລ້ວກໍເຈັບ ແລ້ວກໍໄຫ້ແລ້ວນັ້ນນະ ບໍ່ເຫຼືອ. ເປັນໃດ? ວ່າ ວ່າແລ້ວ. ໂອ້ຍ ໄປແຕ່ນັ້ນກໍລູກ ໄປແລ້ວເຮືອຊື້ນະ ເຮືອພໍລະ ຫຼາຍລະ ດອກໜຶ່ງ. ຈັກວ່າໂຖສ້ວມລຸ້ນອັນນັ້ນໃຄແດ່ເນາະ ໂຖສ້ວມລຸ້ນເຮືອນເຮົາ ໄວ້ນັ່ງໄດ້ເດ້. ເລືອດ ເລືອດມາແລ້ວ ໂອ້ ມັນຂຶ້ນເລີຍ ມາເລີຍ. ມັນຢູ່ນຳໝູ່ນ້ອຍ. ເບັ້ງມັນນອນລົງເລີຍ ນອນຕິດປູ່ໄວ້. ໃຫຍ່ກວ່າໝູ່ຕິ. ນ້ອຍໃຫຍ່ກວ່າໝູ່ແນ່ດາ. ເອົາເບັ້ງ ເບັ້ງ ເຮັດເດ້ ເດີ. ເອີ ນ້ອງລູກຫຼານ ປ້າ ຕຽງນັ້ນແຫຼະ ມາເຮັດຕຽງໃຫ້ຕຽງ. ນອນບໍ່ແມ່? ນອນ. ໄປຊື້ອັນຜັກກະຫຍ້າປີກາຍສອງອັນ ຕຽງນະ 500,000 ໃຫ້ຂ້ອຍສອງ ໃຫ້ 100,000 ເປັນຫົກ ໄວ້ເດ້. ໄປໃຫ້ເຂດນອນອັນໜຶ່ງ ຊິໄດ້ແມງເງົາ. ນອນ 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 ຖ້າພໍ້ແລ້ວເຫຼືອງພີ່ນ້ອງເນາະ. ເຫຼືອງແຮງ ແລ້ວເລືອດນະ ບໍ່ໄດ້ ມັນເພເນາະ ນັກເລງເນາະ. ໄວ້ໃຫ້ລຸງເປີດຈັ່ງໃດ ໄວ້ໃຫ້ພໍ່. ຖ້າພໍ້ແລ້ວເຫຼືອງນະ ໄວ້ໃຫ້ພໍ່ເບັ້ງເປີດ. ຢ່າກິນຫຼາຍເດີເຈົ້ານະ ເອີ ແພ້ສຸຂະພາບແລ້ວ. ເຈົ້າໜ້ອຍວ່າທ່ຽວຂີ້ແລ້ວຕາເຫຼືອງ. ພໍ່ເດີ ພໍ່ ພໍ່. ເປັນຂາເປັນດອກ ເອົາມາຕອກໃສ່ ພໍ່. ໂດຍ. ມັກກິນໄດ້ເທົ່າບໍ່ຫຼ້າກໍແມ່ນ. ເອີ ໄປໂຈມເນາະ ປ້ານີ້ລະ ເອົາໄວ້ໃຫ້ປູ່ເດີ ມັກກິນລູກ. ໄວ້ປູ່ເຍືອງເດີ ດຽວນີ້ປູ່ມັນ ມັນຫຸ່ງກໍເກົາລົງມາແຕ່ເໜືອເລີຍ. ເອີ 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 ໄປເຮືອນເດີ. ອັນນີ້ກິນຮອດໝາກຂາມ ນີ້ລະ. ຫັນຢູ່ ຫັນຢູ່ ໄປຫ້ອງນ້ຳບໍ່? ໄປ ໄປ ມາໜ້ອຍໜຶ່ງ ລະ ກັບຫ້ອງນ້ຳ ບໍ່ນາ ບັກຫຼ້ານະ ມາ ບັກຫຼ້າແລ້ວ ຍ່າງໄປກໍໄດ້ນະ ມັນເຫື່ອ ບໍ່ຍ່າງ ຍ່າງໃຫ້ມັນໂຊມ. ອັນນີ້ກຳລັງມານະ. ມັນເຮັດເອົານະ. ເຮັດຫຍັງ? ຊ່ຳເຮັດເອົາ. ອ້າວ ກໍວ່າໄດ້ແລ້ວ ຄັນໄດ້ໂຕນະ. ຄັນເຮົາບໍ່ຕີງເອງນະ ບໍ່ເມື່ອຍນະ ຄັນເຮົາບໍ່ຕີງເອງ. ຄັນເຮົາຕີງເອງນີ້ເມື່ອຍ. ຫຼຽວມາລະ ໄອ້ຖ່າຍຮູບນີ້ ຫຼຽວຖ່າຍຮູບກ່ອນ. ອ້າວ ໄປ ນຸ່ງສົ້ງໃຫ້ພ້ອມ ຄືນນີ້ຍັງນຸ່ງສົ້ງໃຫ້. ສອງຄົນລຸມບໍ່ ຂີ່ປຸດອອກຢູ່ຄື ອັດໄວ້ໄດ້ໄໝລູກ? ອ່ະ ເຜົາເດີ ເມື່ອກີ້ນະ ນັ່ງຫັ້ນແລ້ວ ອຸ້ມເອົາ. ອຸ້ມເອົາ ຄັນບ່າວລິກະໄດ້ໄປຖ່າຍຄລິບແລ້ວ ນອນໄປນີ້ລະ ເຮົາອຸ້ມເອົາ ອຸ້ມສະເພາະເຮັດໜ້າທີ່ຂອງລູກໃຫ້ດີທີ່ສຸດ ພີ່ນ້ອງເອີຍເນາະ ເຮັດໜ້າທີ່ຂອງລູກໃຫ້ດີທີ່ສຸດ ຊ່ຳເຮັດໄດ້. ຫຼາຍຄົນ ຫຼາຍ FC ໃຫ້ກຳລັງໃຈ ດີໃຈພີ່ນ້ອງ ມີທັງທາງເພຈແດ່ ທັງຢູທູບແດ່ ກໍຂອບບຸນຂອບຄຸນຫຼາຍໆເດີ. ບ່າວລິບໍ່ໄດ້ໄປໃສດອກ ມີແຕ່ວ່າຢູ່ນຳຕາພໍ່ ແລ້ວກໍຖ່າຍຄລິບກັບຕາພໍ່. ມື້ອື່ນກໍຊິໄປ ວ່າຊິໄປເອົາລົດອ້າຍບອດ ພີ່ນ້ອງເອີຍເນາະ. ລົດອ້າຍບອດນີ້ກໍຕ້ອງເຂົ້າໃຈວ່າລາວກໍບໍ່ໄດ້ມີເງິນຫຼາຍດອກ ລາວຜ່ອນເອົາ ພີ່ນ້ອງ ຜ່ອນເອົາ ໄປວາງກ່ອນແສນສອງແສນນີ້ລະ ເງິນແສນສອງແສນນະ ກໍເມຍລາວຂາຍເສື້ອຜ້າແດ່ ແລ້ວກໍເງິນມາຈາກສວນຢາງພ້ອມແດ່ ບໍ່ຈັກລະ ຫຼາຍຢ່າງ ບະລຸມບະຕຸ້ມ. ຈັກວ່າທອງເມຍທີ່ວ່າຊື້ໃຫ້ຕອນແຕ່ງງານກັນນະ ມັນຂາຍແລ້ວບໍ່ຈັກ ພີ່ນ້ອງ ຊ່ວງມັນຂຶ້ນເດ້ ໃຜກໍມັນລຳບາກ ແຕ່ວ່າມັນຕ້ອງດີ້ນລົນ. ແລ້ວມື້ອື່ນລາວວ່າໄດ້ລົດລາວມາ ແລ້ວມື້ຮືນຊິພາຕາພໍ່ໄປປົວທັງຜີ ມື້ວັນອາທິດລະຊິພາຕາພໍ່ເພິ່ນຂຶ້ນວຽງ ຖ້າລາວຫັນແຮງໄດ໋ພີ່ນ້ອງ. ຖ້າລາວບໍ່ຫັນແຮງ ຖ້າລາວວູບໄປວູບມານີ້ ມັນກະຢ້ານລາວເມື່ອຍກາງທາງ ຫຼືອີ່ຫຍັງ ເຮົາກໍບໍ່ແນ່ໃຈ ເຮົາກໍຄວາມເຫັນຫຼາຍໆດ້ານ. ຄັນລາວວ່າ ພໍໄປໄດ້ ເຮົາກໍໄປ ພີ່ນ້ອງ. ເຮົາຕ້ອງເຮັດໃຫ້ດີທີ່ສຸດນະ ໃນມື້ໃດມື້ໜຶ່ງ ຖ້າລາວບໍ່ຢູ່ ກະເຮົາຈັ່ງບໍ່ເສຍມົກເສຍໃຈວ່າຊັ້ນຊະ. ແຕ່ວ່າເຮົາບໍ່ພະຍາຍາມຮັກສາພໍ່ ແຕ່ກ່ອນມີແຕ່ຖ້າພໍ່ໄດ້ຮັກສາແຕ່ເຮົາ ພີ່ນ້ອງເນາະ ເພາະວ່າລາວເປັນໝໍເດ້ ລາວເປັນທ່ານໝໍ. ອັນນີ້ກໍຄືຢາເອົາບໍ່ຢູ່ແລ້ວ ພີ່ນ້ອງເນາະ ຈັ່ງເປັນແນວນີ້. ເອົາ ພີ່ນ້ອງ ສຳລັບຄລິບນີ້ ບ່າວລີຊິໄດ້ຂໍຕົວກ່ອນບັດນີ້ ພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ ພີ່ນ້ອງເດີ. ສະບາຍດີ ພີ່ນ້ອງ.